ຈາກນີ້ເພິ່ນຍັງມີໂຄງການສ້າງພະພຸດທະຮູບໃຫຍ່ ນັ້ນກໍຄືພະເຈົ້າສຸວັນນະຂຸມຄຳ ເຊິ່ງເປັນຫຼັກຖານທາງສາສະໜາ ແລະ ວັດທະນະທຳຂອງຊາວແຂວງບໍ່ແກ້ວ, ສະທ້ອນຄວາມເຊື່ອ ແລະ ວິຖີຊີວິດຂອງຊາວລາວຕາມລຸ່ມແມ່ນ້ຳຂອງ ແລະ ເປັນມິ່ງຂວັນຄູ່ບ້ານຄູ່ເມືອງ. ນີ້ທຸກຄົນ ເຂົ້າຊອຍນ້ຳເກິງເນາະ, ເຂົ້າຊອຍນ້ຳເກິງເດີ້ທຸກຄົນ. ຕອນນີ້ພວກເຮົາກຳລັງຊິເດີນທາງໄປທີ່ເມືອງຫ້ວຍຊາຍ ແລະ ຈາກຕົ້ນເຜິ້ງໄປເມືອງຫ້ວຍຊາຍໃຊ້ເວລາ 1 ຊົ່ວໂມງ ແລະ ລະຫວ່າງທາງທີ່ເຮົາພາດບໍ່ໄດ້ນັ້ນກໍຄື ເຂົ້າຊອຍນ້ຳເກິງເດີ້. ສຳລັບຜູ້ໃດທີ່ມາບໍ່ແກ້ວແລ້ວ ຖ້າບໍ່ມາກິນເຂົ້າຊອຍນີ້ ຖືວ່າມາບໍ່ຮອດບໍ່ແກ້ວເດີ້. ແລະ ເຮົາມາບໍ່ແກ້ວແລ້ວ ຈຸດທີ່ເຊັກອິນທີ່ຫ້າມພາດເລີຍ ນັ້ນກໍຄືສະຖານທີ່ແຫ່ງນີ້. ສະຖານທີ່ແຫ່ງນີ້ຍັງຄົງຖິ້ມຮ່ອງຮອຍ ແລະ ກິ່ນອາຍອັນປະຫວັດສາດອັນເກົ່າແກ່, ເຊິ່ງສະຖານທີ່ນີ້ເປັນຄ້າຍທະຫານຝຣັ່ງເກົ່ານັ້ນເອງທຸກຄົນ. ແລະ ທຸກຄົນເຊື່ອບໍ່ວ່ານັ້ນຄືຄຸກທີ່ໃຊ້ຂັງນັກໂທດ ແລະ ນັ້ນກໍຄືຫໍຄອຍທີ່ເອົາໄວ້ສອດແນມ ສອດສ່ອງຄົນທີ່ມາຂ້າຕີສຶກ. ຟັງແລ້ວຂົນລຸກເລີຍແມ່ນບໍ່ທຸກຄົນ? ອີກໜຶ່ງສະຖານທີ່ທ່ອງທ່ຽວທີ່ມາຈາກປະຫວັດສາດອັນຍາວນານ, ຄ້າຍທະຫານຝຣັ່ງເກົ່າ ແມ່ນສະຖານທີ່ທາງປະຫວັດສາດທີ່ສຳຄັນທີ່ເຫຼືອຮ່ອງຮອຍມາແຕ່ສະໄໝທີ່ປະເທດລາວຕົກຢູ່ໃຕ້ມະຫາອຳນາດອານານິຄົມຝຣັ່ງ ປະມານ ຄ.ສ. 1893 ຫາ 1954 ມີຮູບແບບ ສະຖາປັດຕະຍະກຳຝຣັ່ງ ເປັນຈຸດເຊື່ອມໂຍງປະຫວັດສາດລາວຝຣັ່ງໃນຍຸກນັ້ນ.